ໃນວັນທີ 4 ກຸມພາ 2026 ນີ້, ສະຫາຍ ຄຳແຫວນ ປັນຍານຸວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມຄຳນັບອວຍພອນສະຫາຍ ພົນຈັດຕະວາ ວໍ ຈົງຮາຍ ຮອງເລຂາພັກແຂວງ, ປະທານຄະນະກຳມະການປະຊາຊົນແຂວງເງະອານ ຢູ່ທີ່ຫ້ອງປະຊຸມຊັ້ນ 1 ຫ້ອງວ່າການຄະນະກຳມະການປະຊາຊົນແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ. ສະຫາຍ ພົນຈັດຕະວາ ຫງຽນ ຫງອກ ຮາ ຮອງຫົວໜ້າກອງບັນຊາການທະຫານເຂດ 4 ແລະ ສະຫາຍ ພັນເອກ ຟາມ ຮຸງ ທັງ ປະທານໃຫຍ່ກຸ່ມບໍລິສັດຮ່ວມມືເສດຖະກິດ ໂກເອໂກ ເຂດ 4 ເນື່ອງໃນໂອກາດບຸນປີໃໝ່ຊາວຫວຽດນາມປີ 2026 ທີ່ຈະມາເຖິງ. ໂອກາດດັ່ງກ່າວນີ້, ສະຫາຍຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ໄດ້ແຈ້ງຈຸດປະສົງ ແລະ ເປົ້າໝາຍໃນການມາຢ້ຽມຢາມແຂວງເງະອານໃນຄັ້ງນີ້ ກໍເພື່ອເປັນການສືບຕໍ່ຮັດແໜ້ນ, ເພີ່ມທະວີຄວາມສາມັກຄີແບບພິເສດລະຫວ່າງລາວ-ຫວຽດນາມ, ຫວຽດນາມ-ລາວ ທີ່ມີມາແຕ່ດົນນານ, ເວົ້າລວມເວົ້າສະເພາະກໍຄືແຂວງບໍລິຄຳໄຊ ແລະ ແຂວງເງະອານ ທີ່ໄດ້ມີການພົວພັນຮ່ວມມືຮອບດ້ານ ແລະ ຊ່ວຍເຫຼືອເຊິ່ງກັນແລະກັນຕະຫຼອດມາ, ທີ່ມີຊາຍແດນຕິດກັບແຂວງບໍລິຄຳໄຊ ກໍແມ່ນແຂວງໜຶ່ງໃນນາມການເປັນຂົວຕໍ່ພົວພັນທາງດ້ານເສດຖະກິດ, ການລົງທຶນ, ວຽກງານການສຶກສາ ແລະ ຊ່ວຍເຫຼືອພື້ນຖານໂຄງລ່າງໃຫ້ແກ່ແຂວງບໍລິຄຳໄຊ ໃຫ້ມີການເສີມຂະຫຍາຍ ແລະ ພັດທະນາເຂົ້າສູ່ລວງເລິກ ແລະ ຍືນຍົງ. ເນື່ອງໃນໂອກາດບຸນປີໃໝ່ຊາວຫວຽດນາມທີ່ຈະໝູນວຽນມາອີກວາລະໜຶ່ງ, ຕາງໜ້າໃຫ້ແກ່ການນຳຂອງແຂວງ ແລະ ປະຊາຊົນຊາວແຂວງບໍລິຄຳໄຊ ໄດ້ເຂົ້າອວຍພອນການນຳແຂວງເງະອານ. ໂອກາດນີ້ສະຫາຍ ພົນຈັດຕະວາ ວໍ ຈົງຮາຍ ຮອງເລຂາພັກແຂວງ, ປະທານຄະນະກຳມະການປະຊາຊົນແຂວງເງະອານ, ສະຫາຍ ພົນຈັດຕະວາ ຫງຽນ ຫງອກ ຮາ ຮອງຫົວໜ້າກອງບັນຊາການທະຫານເຂດ 4 ແລະ ສະຫາຍ ພັນເອກ ຟາມ ຮຸງ ທັງ ປະທານໃຫຍ່ກຸ່ມບໍລິສັດຮ່ວມມືເສດຖະກິດ ໂກເອໂກ ເຂດ 4 ຕາງໜ້າໃຫ້ການນຳຂອງແຂວງ ແລະ ປະຊາຊົນຊາວແຂວງເງະອານ ໄດ້ສະແດງຄວາມຂອບໃຈມາຍັງການນຳແຂວງ ແລະ ປະຊາຊົນຊາວແຂວງບໍລິຄຳໄຊ ທີ່ໄດ້ເຂົ້າອວຍພອນບຸນປີໃໝ່ຂອງຊາວຫວຽດນາມໃນຄັ້ງນີ້, ເຊິ່ງເປັນການສ້າງເງື່ອນໄຂອັນດີຕໍ່ກັບສາຍພົວພັນມິດຕະພາບແບບພິເສດ ແລະ ການແລກປ່ຽນຖອດຖອນບົດຮຽນໃນການຮ່ວມມືກັນດ້ານຕ່າງໆ ໃຫ້ແໜ້ນແຟ້ນຍິ່ງຂຶ້ນກວ່າເກົ່າ. ເວົ້າລວມເວົ້າສະເພາະກໍຄືແຂວງບໍລິຄຳໄຊ ແລະ ແຂວງເງະອານ ໃນຕະຫຼອດໄລຍະຜ່ານມາ. ຂໍໃຫ້ສາຍພົວພັນມິດຕະພາບແບບພິເສດ ອັນເປັນໝວດເຊື້ອທີ່ດີງາມລະຫວ່າງລາວ-ຫວຽດນາມ, ຫວຽດນາມ-ລາວ ທີ່ມີມາແຕ່ດົນນານ ຈົ່ງນັບມື້ແຕກດອກອອກຜົນ ແລະ ໝັ້ນຄົງທະນົງແກ່ນຂຶ້ນໄປເລື້ອຍໆ. ພ້ອມນີ້ຄະນະຜູ້ແທນຂັ້ນສູງທັງສອງແຂວງກໍໄດ້ມອບຂອງຂວັນທີ່ລະນຶກ ແລະ ອວຍພອນໃຫ້ເຊິ່ງກັນແລະກັນນຳອີກ.